ນີ້ເຫັນບໍ່? ມີແຕ່ຮອຍໝູປ່າໝົດນີ້. ປ້າ ພີ່ນ້ອງ ມີລູກມັນນະ ມັນເຂົ້າທາງນີ້ພີ່ນ້ອງ. ນີ້ພີ່ນ້ອງເບິ່ງ ຫຼັງໃຫຍ່ແລ້ວເນາະ ໝາກຖົ່ວດິນ ມັນຫຼາຍຮາກມັນເນາະ ຮາກມັນຫຼາຍອີ່ຫຼີ. ໜູມັນກິນສາລີ. ເອົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງພີ່ນ້ອງເມືອງໄທ ຫຼືວ່າພີ່ນ້ອງຝັ່ງລາວເນາະ ພີ່ນ້ອງເນາະ. ມື້ນີ້ກະເຮົາມາເຊຍຫຍ້າອີກແລ້ວພີ່ນ້ອງ ມາເຊຍຫຍ້າຢູ່ສວນມັນຕົ້ນນີ້ເນາະ ອັນເຮົາປູກເຂົ້າໜ້ອຍໜຶ່ງພີ່ນ້ອງ ປູກເຂົ້າໜ້ອຍໜຶ່ງກັບຖົ່ວດິນເນາະ ກໍເລີຍມື້ນີ້ເຮົາໄປເຊຍຫຍ້າຕໍ່ ເພາະວ່າຫຍ້າມັນຮົກແຫ້ງແລ້ວເນາະພີ່ນ້ອງເນາະ ກໍເລີຍເຮົາໄປເຊຍຕໍ່ເນາະ. ເບິ່ງອັນນັ້ນ ສວນມັນແຫຼະເນາະ ເຮົາບໍ່ໄດ້ໄປເບິ່ງນະ ເນື່ອງຈາກວ່າເຮົາຄາວຽກມັນຫຼາຍ ຄາວຽກເຊຍຫຍ້າໄຮ່ແດ່ພີ່ນ້ອງ ກໍເລີຍມື້ນີ້ມີໂອກາດເນາະ ເບິດແລ້ວຫຍ້າໄຮ່ ກໍເລີຍເຮົາມາເຊຍຫຍ້າຢູ່ສວນມັນອີກເນາະ. ເອົາ ມີແຕ່ໄປເບິ່ງກັນຍາວໆເລີຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຖົ່ວດິນເນາະ ຖົ່ວດິນກັບເຂົ້ານີ້ ປູກນຳກັນເລີຍ ເຫັນບໍ່? ທາງນັ້ນ ທາງນັ້ນໄຮ່ຄົນອື່ນນີ້ພີ່ນ້ອງ ທາງກ້ວຍທາງນັ້ນໄຮ່ຄົນອື່ນ ອັນນີ້ໄຮ່ເຮົາ. ເພາະວ່າຢູ່ນີ້ກະມີ ທາງນີ້ກະມີມັນ ປູກມັນເດ້ພີ່ນ້ອງ ທາງນີ້ກະປູກເຂົ້າກັບຖົ່ວດິນ. ຫຍ້າກະຫຼາຍ ເບິ່ງຫຍ້ານີ້ຮົກຫຼາຍເນາະ ກຳລັງເຊຍຫຍ້າແລ້ວພີ່ນ້ອງເອີຍ. ເບິ່ງບັນຍາກາດເນາະ. ໄປເບິ່ງກັນເລີຍພີ່ນ້ອງ ນີ້ເນາະ ຖົ່ວດິນນີ້ກະອັນນັ້ນພີ່ນ້ອງເອີຍ ໜູກິນຫຼາຍເນາະ ເຫັນບໍ່ ໜູກິນຫັ້ນນະ. ທາງນີ້ກໍມີນີ້ພີ່ນ້ອງ ໂອ້ຍ ເບິ່ງນີ້ ໜູກິນນີ້. ສວນມັນອັນຢູ່ຕີນພູອັນນີ້ເນາະພີ່ນ້ອງເນາະ ໃກ້ກັບຕີນພູຫັ້ນເລີຍ. ໝູປ່າເຂົ້າສວນນີ້ແຫຼະພີ່ນ້ອງເບິ່ງ ໝູປ່າເຂົ້າສວນເນາະ ເຮົາບໍ່ໄດ້ໄປເບິ່ງພີ່ນ້ອງເອີຍ. ນີ້ເບິ່ງ ເບິ່ງຮອຍມັນນີ້ ນີ້ເນາະ ມີແຕ່ຮອຍໝູປ່າເບິດນີ້ ເຫັນບໍ່ ປະມານສອງໂຕນີ້ພີ່ນ້ອງ. ນີ້ມັນເຂົ້າທາງນີ້ພີ່ນ້ອງ. ປ້າ ໝູປ່າເຂົ້າສວນອີກບາດນີ້ ເບິ່ງນີ້ ໂອ້ຍ ມັນນີ້ ຮອຍໝູປ່ານີ້ພີ່ນ້ອງ ມັນເຂົ້າມາທາງພຸ້ນພີ່ນ້ອງເອີຍ. ຖ້າເຮົາຮູ້ບ່ອນມັນເຂົ້າຫັ້ນ ເຮົາໃສ່ແຫວເນາະ ໃສ່ແຫວຫັ້ນ ບໍ່ ວ້າ ໝູປ່ານີ້ ເສັດໂລດ ມັນມາຢາມ ມັນມາຈອບອັນນີ້ນະ ມັນມາຈອບມັນນີ້ ມາຈອບມັນຕົ້ນເນາະພີ່ນ້ອງ. ນີ້ເຫັນບໍ່? ໄປເບິ່ງກ່ອນ ປະມານສອງໂຕນີ້ພີ່ນ້ອງ ແຕ່ຫອຍໝູປ່າເບິດນີ້ ມັນເຂົ້ານະ ນີ້ ເຫັນບໍ່? ເພາະວ່າສວນໂຕນີ້ກະເຮົາບໍ່ຄ່ອຍໄດ້ໄປຢາມເນາະ. ນີ້ເຫັນບໍ່? ມັນເຂົ້າທາງນີ້ ບາງທີມັນອອກບໍ່? ມີແຕ່ຮອຍມັນເບິດພີ່ນ້ອງ. ມັນອອກທາງນີ້ເນາະ ມັນອອກໄປພຸ້ນເລີຍ. ວ້າ ພີ່ນ້ອງເອີຍ ໝູປ່າເຂົ້າສວນອີກແລ້ວ. ມີແຕ່ ໂອ້ ນີ້ ນີ້ ທາງນີ້ໄປພີ່ນ້ອງ ນີ້ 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 ເຫັນບໍ່? ມັນໄປທາງນີ້. ແມ່ນບໍ່? ມື້ໜ້າເຮົາຊິໄປໃສ່ແຫວເນາະພີ່ນ້ອງເນາະ ໃສ່ແຫວແລ້ວຢູ່ນີ້ ມັນມາຈອບ ມັນມາຈອບແລ້ວນີ້. ປີກາຍນີ້ກໍແບບນີ້ແຫຼະພີ່ນ້ອງ ມັນມາຈອບຊ່ຳນີ້ນະ. ຖ້າມັນໃຫຍ່ແລ້ວກໍເຂົ້າກິນໂລດນີ້ ນີ້ມັນຈອບແລ້ວ ມັນມາຈອບວ່າຖ້າມັນໃຫຍ່ແລ້ວ ໂອ້ຍ ມັນເຂົ້າມັນຄູ່ມື້ແຫຼະພີ່ນ້ອງ. ຫາກໍເຄີຍເຫັນເນາະ ເພາະວ່າເຮົາບໍ່ໄດ້ໄປຢາມຕະຫຼອດນະ ເພາະວ່າຄາວຽກມັນຫຼາຍ. ໂອ້ ໝູປ່ານີ້ມັນເຂົ້າແລ້ວພີ່ນ້ອງ. ເອົາ ເຮົາມາເສຍຫຍ້າຕໍ່ເນາະພີ່ນ້ອງເນາະ ໄປເບິ່ງກັນ ໄປ. ນີ້ພີ່ນ້ອງເບິ່ງ ກຳລັງໃຫຍ່ແລ້ວເນາະ ມັນໃຫຍ່ແລ້ວ. ຖົ່ວດິນເນາະ ມັກຖົ່ວດິນ. ເສຍຫຍ້າເລີຍກິນເລີຍເນາະ ໄດ້ກັນ. ມັນບໍ່ຫຼາຍພີ່ນ້ອງ ເບິ່ງນີ້ ມັນຫຼາຍຮາກມັນເນາະ ຮາກມັນຫຼາຍອີ່ຫຼີນີ້. ແຕ່ວ່າໝາກມັນບໍ່ຫຼາຍນີ້ ເບິ່ງ. ນ້ອຍ. ແກ່ແລ້ວເນາະ ກຳລັງແກ່ດີແຫຼະ ຄັນເຮົາຕົ້ມເອົານີ້ ໂອ້ຍ ຄັກອີ່ຫຼີ. ຕອນນີ້ກະເຮົາເສຍຫຍ້ານີ້ກະເສັດແລ້ວເນາະພີ່ນ້ອງເນາະ ເສັດມາເປັນທີ່ຮຽບຮ້ອຍແລ້ວ ຍັງແຕ່ເຮົາໄປເສຍຫຍ້າພຸ້ນ ໃກ້ກັບຖຽງເນາະ ຕອນນັ້ນກະ ຢູ່ນັ້ນກະຍັງອີກບ່ອນໜຶ່ງເນາະ ບ່ອນເຮົາຊິເຮົາ ອັນປູກເຂົ້າຫັ້ນນະ ປູກເຂົ້າບ່ອນມັນຫັ້ນນະ ເພາະວ່າບ່ອນນີ້ມັນໝົດແລ້ວພີ່ນ້ອງເບິ່ງ ເພາະວ່າມັນບໍ່ກວ້າງເນາະ ມັນໜ້ອຍໜຶ່ງນະ ມັນບໍ່ກວ້າງກັບຖົ່ວດິນນີ້ ກະເລີຍເຮົາເສຍຫຍ້າໄປກ່ອນເນາະ ຈັກໜ້ອຍກະເຮົາເມືອເສຍຫຍ້າຢູ່ພຸ້ນອີກ ໃກ້ກັບອັນຖຽງຫັ້ນແຫຼະເນາະ ຂາວໆຫັ້ນ ຢູ່ນັ້ນກະມີບ່ອນໜຶ່ງເຮົາປູກເຂົ້າ ເຮົາເມືອເສຍຢູ່ນັ້ນອີກ ເສຍຫຍ້າຢູ່ນັ້ນອີກ. ກ່ອນອື່ນກະເຮົາຊິໄປເມືອ ເຮົາຊິໄປນຳມັນ ຮອຍອັນໝູປ່າກ່ອນເນາະ ວ່າມັນຊິໄປຮອດຈຸດໃດ ຫຼືວ່າມັນມີບໍ່ ບ່ອນມັນກິນບໍ່ ເພາະວ່າເຮົາເບິ່ງເມື່ອກີ້ນີ້ ເບິ່ງແຖວນີ້ເນາະ ໄປ. ນີ້ພີ່ນ້ອງ ສ່ວນໂຕນີ້ກະເສຍແລ້ວຫຍ້າເນາະ ແຕ່ວ່າມັນອອກອີກ ຫຍ້ານີ້ມັນປົ່ງອີກ ຫຼາຍຄືເກົ່າຕໍ່ເນາະ ນີ້ເຫັນບໍ່ ມີແຕ່ຮອຍໝູປ່າໝົດນີ້ ຈັກຮອດຈຸດໃດເນາະ ແຕ່ວ່າມັນໄປມັນທົ່ວແລ້ວພີ່ນ້ອງເບິ່ງ ທາງນັ້ນກະມີເບິດ ອັນນັ້ນ ມີແຕ່ຮອຍໝູປ່າເບິດຫັ້ນນະ. ບໍ່ຮູ້ວ່າຮອດຈຸດໃດມັນໄປໂລດເນາະ ມັນເຂົ້າທາງນີ້ເນາະ ນີ້ຮອຍມັນເນາະ ມັນເຂົ້າທາງນີ້ອີກເນາະ ນີ້ໆ ໂອ້ ມັນຂຶ້ນທາງນີ້. ທາງນີ້ມັນເຂົ້າເນາະ ນີ້ລະຮອຍມັນ ມັນອອກທາງພຸ້ນເນາະ. ເຮົາເຈີບ່ອນມັນເຂົ້າແລ້ວເນາະພີ່ນ້ອງເນາະ ເຈີບ່ອນມັນເຂົ້າແລ້ວ ໄປ ນີ້ລະຮອດແລ້ວເນາະພີ່ນ້ອງເນາະ ນີ້ແຫຼະພີ່ນ້ອງ ສ່ວນໂຕນີ້ແຫຼະ ກະເຮົາປູກເຂົ້າຄືເກົ່າອັນນີ້ເນາະ ປູກເຂົ້າຕໍ່ ເພາະວ່າມັນບໍ່ກວ້າງນະ ໜ້ອຍໜຶ່ງ ເພາະວ່າຢູ່ນີ້ມັນ ນ້ຳມັນຫຼາຍເນາະ ຖ້າເຮົາປູກມັນກະມັນເນົ່າ ເລີຍປູກເຂົ້າເລີຍເນາະ. ນີ້ເຫັນບໍ່ ນ້ຳນະ ຖ້າຝົນຕົກນີ້ນ້ຳນະມັນຂັງຢູ່ນີ້ເລີຍ ກະເລີຍເຮົາປູກເຂົ້າ ປູກມັນບໍ່ໄດ້ດອກ ມັນເນົ່າ ກ້ໆກັບຖຽງເຮົາເລີຍເນາະ. ຖຽງເຮົາກໍມີແຕ່ແພຢາງຫັ້ນ ປູເອົາແພຢາງຫັ້ນ. ເຂົ້າກໍບໍ່ໄດ້ງາມເນາະ ແຕ່ໝາກຖົ່ວດິນກໍມີ ເຮົາປູກ ບັດນີ້ກໍມັນບໍ່ຫຼາຍ ປູກໜ້ອຍດຽວເນາະ. ຕອນນີ້ເຮົາມາໃສ່ກັບເນາະ ເມຍຄົນດຽວເນາະ ເສຍຫຍ້າ ເພາະວ່າຍັງໜ້ອຍດຽວເນາະ. ເຮົາເສຍຫຍ້າເສັດແລ້ວກໍກັບບ້ານແລ້ວເນາະ ພີ່ນ້ອງເນາະ. ຕອນນີ້ກໍເຮົາມາໃສ່ກັບກ່ອນເນາະ ໄປໃສ່ກັບບ່ອນມັນ ຖົ່ວດິນເຮົາມີໜູກິນເນາະ ແລ້ວກໍບ່ອນສາລີ ອັນສາລີຂອງສວນຂອງຊາວບ້ານເນາະ ກໍມີໜູກິນຄືເກົ່າ ກໍເລີຍເຮົາມາລອງມາໃສ່ກັບຢູ່ນີ້ກ່ອນເນາະ. ເພາະວ່າເຮົາຢູ່ນີ້ເຮົາບໍ່ໄດ້ໃສ່ ຢູ່ນີ້ເຮົາບໍ່ໄດ້ໃສ່ກັບເລີຍເນາະ ເຮົາໃສ່ມີແຕ່ບ່ອນພຸ້ນ ກໍເລີຍເຮົາມາລອງໃສ່ເນາະ ໄປ ເພາະວ່າມີໜູມັນກິນສາລີ. ເອົາໃສ່ບ່ອນນີ້ລະເນາະ ໃສ່ບ່ອນມີມັນກິນສາລີເນາະ. ເອົາອັນນີ້ກ່ອນ. ນີ້ ມື້ຄືນນີ້ແຫຼະມັນກິນນະ ເອົາມາໃສ່ບ່ອນນີ້ເລີຍ. ຕອນນີ້ກໍເຮົາໃສ່ມາຮຽບຮ້ອຍແລ້ວເນາະພີ່ນ້ອງ ເບິດແລ້ວເຮົາໃສ່ເນາະ ແຕ່ເຮົາຊິເມືອຈັກໜ້ອຍເນາະ ເຮົາຊິເມືອບ້ານເລີຍ. ໄດ້ຄິດຈະກິນເຂົ້າຢູ່ນີ້ພີ່ນ້ອງ ແຕ່ວ່າລືມກະໄພ ບໍ່ໄດ້ເອົາກະໄພເນາະ ກໍເລີຍມາກິນຢູ່ເຮືອນເລີຍ ເພາະວ່າໜູກໍໄດ້ໂຕໜຶ່ງເນາະ ຖືກກັນກັບເຮົາໃສ່ວານນີ້ ຖືກໂຕໜຶ່ງ. ເຮົາໃສ່ເສັດມາຮຽບຮ້ອຍແລ້ວເນາະ ມີແຕ່ເຮົາເມືອພຸ້ນແຫຼະພີ່ນ້ອງ ມາເບິ່ງ. ນັ້ນແຫຼະເນາະ ເຮົາໃສ່ມື້ກີ້ນີ້ບ່ອນນັ້ນແຫຼະ. ນີ້ລະມັນເຮົາປີນີ້ພີ່ນ້ອງ ປີນີ້ໄຄແນ່ເນາະ ມັນກະງາມ. ປີນີ້ກັບປີກາຍນີ້ກະພໍໃຊ້ໄດ້ປີນີ້ເນາະ ປີນີ້ມັນໄດ້ກວ່າເນາະ ງາມກວ່າມັນຫັ້ນນະ ເພາະວ່າມີເຮົາຂະຫຍາຍແດ່ ບ່ອນນີ້ກະເຮົາຂະຫຍາຍໝົດເນາະ ຂະຫຍາຍປີນີ້ແຫຼະ ໄຖປີນີ້ແຫຼະ ຮອດຖຽງໝົດເລີຍນີ້. ເພາະວ່າປີກາຍນີ້ກະສ່ຳນີ້ແຫຼະ ສ່ຳຕົ້ນໄມ້ນີ້ ແຕ່ຮອດຕົ້ນໄມ້ພຸ້ນເຮົາໄຖເນາະ ແຕ່ວ່າປີນີ້ເຮົາຂະຫຍາຍໝົດ ທາງພຸ້ນກະພໍໄດ້ໃຊ້ຢູ່ເນາະ ພໍໄດ້ເບິ່ງຢູ່ ກະມັນກະມີແຕ່ງາມແຫຼະປີນີ້ພີ່ນ້ອງ. ນີ້ຮອດພຸ້ນເລີຍພີ່ນ້ອງ. ຕອນນີ້ກໍຮອດຖຽງແລ້ວ ກຳລັງກຽມຊິກັບບ້ານແລ້ວເນາະພີ່ນ້ອງເນາະ. ນີ້ເອົາກັບເຂົ້າກໍມີເອົາພີ່ນ້ອງ ແຈ່ວກໍມີ ແຕ່ວ່າລືມເອົາກະໄພເນາະ ລືມເອົາກະໄພ ກໍເລີຍບໍ່ໄດ້ກິນຢູ່ຖຽງນີ້ນະ ມາກິນຢູ່ເຮືອນພຸ້ນ ພີ່ນ້ອງເອີຍ. ເຂົ້າຍັງບໍ່ທັນໄດ້ກິນຊ້ຳ ເພາະວ່າເຮົາເຮັດຄາບເຊົ້າກໍເບິດເລີຍເນາະ ອັນນີ້ກໍເບິດ ອັນພຸ້ນກໍເບິດ ໝົດຄາບເຊົ້ານີ້ແຫຼະ ກໍຄາບແລງນີ້ກໍເຮົາເມືອເລີຍພີ່ນ້ອງ. ຫຼັງ ກະກຽມຊິເມືອແລ້ວເນາະ. ນີ້ເນາະ ໜູກໍມີເຮົາໄດ້ນີ້ພີ່ນ້ອງ ໄດ້ໂຕໜຶ່ງເນາະ ຖືກກັບ ຖືກກັບເຮົາ ອີກໂຕໜຶ່ງກະນີ້ ນ້ອຍໆ ອີກໂຕໜຶ່ງກະໃຫຍ່ເຕີບເນາະ ຖືກກັບເຮົາ ເພາະບໍ່ໄດ້ເອົາກັບໄຜ່ນະ ກໍເລີຍບໍ່ໄດ້ກິນຢູ່ນີ້ເນາະ ກິນຢູ່ເຮືອນນະ. ນີ້ລະພີ່ນ້ອງ ເອົາ ຄລິບນີ້ກະຈົບຢູ່ນີ້ແຫຼະເນາະພີ່ນ້ອງເນາະ. ໃຜເບິ່ງກະຝາກກົດໄລ້ ກົດແຊ ແລະ ກົດຕິດຕາມເນາະ ເພື່ອເປັນກຳລັງໃຈການເຮັດຄລິບຕໍ່ໄປເນາະ ຂອງບ່າວມານຄົນສູ້ງານເນາະ. ເອົາ.